ມື້ນີ້ພໍ່ໃຫຍ່ແກ້ດຊິມາເວົ້າເລື່ອງການລ້ຽງໄກ່ກະດູກດຳຂົນຂາວ. ການລ້ຽງໄກ່ກະດູກດຳຂົນຂາວນີ້ ມີຂໍ້ດີຢູ່ສີ່ຂໍ້, ແຕ່ພວກເຮົາກໍຕ້ອງໄດ້ໃສ່ສີ່ຢ່າງ. ຂໍ້ດີອັນທີໜຶ່ງ, ພວກເຮົາໄດ້ກິນໂຕມັນ, ກິນໂຕມັນແລ້ວ ກໍຍັງໄດ້ຂາຍໂຕມັນອີກ. ໂຕມັນນີ້ກິໂລໜຶ່ງ 150,000 ກີບ. ຂໍ້ດີອັນທີສອງ, ພວກເຮົາໄດ້ກິນໄຂ່ມັນ, ກິນໄຂ່ມັນແລ້ວກໍຍັງໄດ້ຂາຍໄຂ່ມັນອີກ. ໄຂ່ມັນນີ້ໜ່ວຍໜຶ່ງ 10,000 ກີບ. ຂໍ້ດີອັນທີສາມ, ພວກເຮົາໄດ້ຂາຍລູກນ້ອຍມັນ. ລູກນ້ອຍມັນນີ້ອາຍຸ 14 ມື້, ໂຕໜຶ່ງ 20,000 ກີບ. ຂໍ້ດີອັນທີສີ່, ພວກເຮົາໄດ້ຂາຍຂີ້ມັນ. ຂີ້ມັນນີ້ເປົາໜຶ່ງ 50,000 ກີບ. ຈາກຂໍ້ດີສີ່ຂໍ້ຫັ້ນ, ພວກເຮົາກໍຕ້ອງໄດ້ໃສ່ອີກສີ່ຢ່າງ. ໃສ່ຢ່າງທີໜຶ່ງ ກໍຄືໃສ່ນ້ຳໃຫ້ມັນໄດ້ກິນ. ໃສ່ຢ່າງທີສອງ, ໃສ່ອາຫານໃຫ້ມັນໄດ້ກິນ. ໃສ່ຢ່າງທີສາມ, ໃສ່ຢາວັກຊິນໃຫ້ມັນ ເພື່ອປ້ອງກັນໂລກ ບໍ່ໃຫ້ມັນເປັນພະຍາດ. ໃສ່ຢ່າງທີສີ່, ໃສ່ໃຈດູແລເບິ່ງແຍງມັນ, ບໍ່ໃຫ້ມັນເຈັບ, ບໍ່ໃຫ້ມັນປ່ວຍ, ບໍ່ໃຫ້ມັນຕາຍ. ສະນັ້ນ ການລ້ຽງໄກ່ກະດູກດຳນີ້ ມັນມີຂໍ້ດີສີ່ຂໍ້, ແຕ່ພວກເຮົາກໍຕ້ອງໄດ້ໃສ່ສີ່ຢ່າງ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ້. ຂໍຂອບໃຈ.